ລັດຖະບານອັງກິດໃຫ້ທຶນ UXO ລາວຫຼາຍກວ່າ 9 ລ້ານໂດລາສະຫະລັດ. ປະກາດສ້າງຕັ້ງກອງບັນຊາການທະຫານອາກາດ ສປປ ລາວ. ບັນຫາອຸບັດຕິເຫດຕາມທ້ອງຖະໜົນໃນ ສປປ ລາວ. ສະບາຍດີທ່ານຜູ້ຊົມ, ໂຄງການເກັບກູ້ລະເບີດທີ່ຍັງບໍ່ທັນແຕກຈາກສົງຄາມ ຍັງຄົງສືບຕໍ່ໄດ້ຮັບການຊ່ວຍເຫຼືອຈາກນານາຊາດ, ລວມທັງລັດຖະບານອັງກິດໄດ້ໃຫ້ທຶນໂຄງການ GMAP ເປັນໂຄງການກວດກູ້ລະເບີດທີ່ຍັງບໍ່ທັນແຕກ, ລວມມູນຄ່າທັງໝົດ 1,078,253 ໂດລາສະຫະລັດ ຫຼື ປະມານ 9.4 ຕື້ກີບ. ພິທີເຊັນບົດບັນທຶກໄດ້ຈັດຂຶ້ນໃນວັນທີ 17 ເດືອນ 7 2019 ທີ່ຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ, ໂດຍມີທ່ານ ໂຈມແຍງ ແພງທອງສະຫວັດ ຫົວໜ້າຫ້ອງການດັ່ງກ່າວ ແລະ ທ່ານ ໂອເບຣ ຊັດເທີແລນ ຫົວໜ້າອົງການຊ່ວຍເຫຼືອລ້າຂອງປະຊາຊົນນອກແວປະຈຳລາວ, ມີທ່ານ ລີເປົາຢາງ ຫົວໜ້າຫ້ອງການກະຊວງແຮງງານລາວ ແລະ ທ່ານ ແຈບ ແມັດທິວ ອຸປະທູດອັງກິດປະຈຳ ສປປ ລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈະຈັດຕັ້ງປະຕິບັດໂຄງການດັ່ງກ່າວຢູ່ທີ່ແຂວງຈຳປາສັກ, ສາລະວັນ, ເຊກອງ ແລະ ແຂວງອັດຕະປື, ໂດຍແມ່ນໂຄງການຊ່ວຍເຫຼືອລ້າຂອງປະເທດນອກແວປະຈຳລາວ ຫຼື ເອີ້ນວ່າອົງການ NPA ໃນໄລຍະແຕ່ວັນນີ້ເຖິງວັນທີ 31 ເດືອນ 3 2020 ບວກກັບທຶນປະເທດອັງກິດຊ່ວຍເຫຼືອ ລວມມູນຄ່າຫຼາຍກວ່າ 9 ລ້ານ 8 ແສນໂດລາສະຫະລັດ ຫຼື ປະມານ 85.4 ຕື້ກີບ, ຈະນຳໃຊ້ເຂົ້າໃນໜ້າວຽກເກັບກູ້ລະເບີດທີ່ບໍ່ທັນແຕກໃນແຕ່ລະເຂດແຂວງຕ່າງໆທີ່ກ່າວມາ. ສະບາຍດີ. ສະບາຍດີທ່ານຜູ້ຊົມ, ກະຊວງປ້ອງກັນປະເທດແຫ່ງ ສປປ ລາວ ໄດ້ປະກາດສ້າງຕັ້ງກອງບັນຊາການທະຫານອາກາດກອງທັບປະຊາຊົນລາວຂຶ້ນຢ່າງເປັນທາງການ ໃນວັນທີ 16 ເດືອນ 7 2019 ທີ່ຜ່ານມາ, ໂດຍມີໂຄງຮ່າງການຈັດຕັ້ງຜູ້ບັນຊາການ ແລະ ພະນັກງານນາຍ ແລະ ພົນທະຫານຢ່າງຄົບຊຸດ, ຊຶ່ງປະກອບເປັນກອງບັນຊາການທະຫານອາກາດ ຫຼື ເອີ້ນວ່າເຫຼົ່າລົບອາກາດຂອງກອງທັບປົດປ່ອຍປະຊາຊົນລາວ ຢ່າງເຕັມຮູບແບບ, ປະກອບມີພາຫະນະຍົນລົບເທິງອາກາດ ແລະ ໂຈມຕີພື້ນດິນທີ່ທັນສະໄໝ ເຊັ່ນ ຢັກ 130 ຈຳນວນໜຶ່ງ ແລະ ຍົນເຮລິຄອບເຕີ ມີ-17 ໃຊ້ເຂົ້າໃນພາລະກິດໂຈມຕີພາກພື້ນ ຫຼື ໃຊ້ເຂົ້າພາລະກິດຊ່ວຍເຫຼືອກູ້ໄພ, ໃຊ້ເຂົ້າຂົນພົນທະຫານຕ່າງໆ. ຂ່າວຈາກກົມຕຳຫຼວດຈະລາຈອນ, ກະຊວງປ້ອງກັນຄວາມສະຫງົບແຫ່ງ ສປປ ລາວ. ບັນຫາອຸບັດຕິເຫດເກີດຂຶ້ນຕາມທ້ອງຖະໜົນໃນທົ່ວປະເທດ ຍັງເປັນເລື່ອງໜັກໜ່ວງ. ໃນທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 3,554 ຄັ້ງ, ມີຜູ້ບາດເຈັບເຖິງ 4,800 ຄົນ, ເຈັບສາຫັດ 801 ຄົນ ແລະ ເສຍຊີວິດ 612 ຄົນ, ມູນຄ່າເສຍຫາຍຢູ່ປະມານ 58 ຕື້ກີບ. ອຸບັດຕິເຫດອັນດັບໜຶ່ງແມ່ນຢູ່ນະຄອນຫຼວງວຽງຈັນ, ຮອງລົງມາແມ່ນແຂວງຈຳປາສັກ ແລະ ແຂວງວຽງຈັນ ແລະ ແຂວງສະຫວັນນະເຂດ. ຖ້າທຽບໃສ່ໄລຍະ 6 ເດືອນຕົ້ນປີ 2018 ແມ່ນເຫດການເພີ່ມຂຶ້ນ 379 ຄັ້ງ ແລະ ຜູ້ເສຍຊີວິດເພີ່ມຂຶ້ນ 44 ຄົນ. ນີ້ຄືສິ່ງໜ້າວິຕົກບົນທ້ອງຖະໜົນໃນ ສປປ ລາວ.